ເງິນເດືອນຫ້າ ປ້າ ມີແຕ່ໃບສິບກັບໃບຊາວ. ໄປນັບເອົາເລີຍບໍ? ເອີ ກໍນັບເອົາ. ແຕ່ລະກອງກໍຄູນຢູ່ເນາະ ແຕ່ລະກອງກໍຄູນຢູ່ເນາະ ກອງເງິນຫັ້ນລະ. ຜູ້ໃດກະເປົານ້ອຍກະເຕັມໝົດລະ ໃບນ້ອຍຢັນໃບ ເຕັມກະເປົາ ໃບສິບໃບຊາວ. ຄັນມີເອົາຖົງແຊກໄປຊື້ ມາແຕກມາໂລດ ທອນພວກອັນນີ້ ພວກອັນນີ້ ພວກລົດຊື່ເນາະ. ເຈົ້າກໍບໍ່ພາເອົານັ້ນແຫຼະ ເຈົ້ານັ້ນເຂົາກໍມາແຕກເອົາມື້ອື່ນ. ພວກລົດຊື່ເນາະ. ຂ້ອຍເວົ້າເອົາໂຕະມາຫຼິ້ນຢູ່ນີ້ແລ້ວແຫຼະ ເຜີຜົມຍາວມາລະ ສັ່ງການເຮົາຍ່າກ່ອນ ແລ້ວຈັ່ງມາຈົດ. ມີເຮີເຂົາໄປຕັດຜົມນະ ເຮີເຂົາມາຕັດຫຍ້ານີ້ກ່ອນ ແລ້ວຈັ່ງເຮີເຂົາເອົາຫຍັງຕາມຫຼັງ ໄປຕັດຕາມຫຼັງ. ຕັດຫຍ້າ ໄປຕັດຜົມອາຈານ. ຕັດຜົມນຳຫຼັງ ຕັດຜົມນຳຫຼັງ ຕັດຫຍ້າກ່ອນ. ຫາຮ້ານມາອະນາໄມຊ່ອຍກັນກ່ອນ ຈະຈົດຊື່ ແລ້ວຈັ່ງຈົດຊື່ ເອົາແບບນັ້ນຄູ່ມື້ ຄູ່ມື້ ສອງມື້ນີ້ມັນກໍເຍອະເຕັມໂລດ. ບໍ່ໄດ້ວ່າແຕ່ຍາວບໍ່ຍາວ ບໍ່ຟ້າວຈົດໃຫ້ນີ້ ມີຕ້ອງໄປຈົດຢູ່ພຸ້ນ ເອົາໂຕະມາຕັ້ງຢູ່ໃນນີ້ນີ້ ໜ້າເດີ່ນ ຕັ້ງຢູ່ໃນເດີ່ນບູດນີ້. ແມ່ນ ອະນາໄມ ເພີມາກະຊິໄປໂລດ ຜູ້ເຮົາຫາຈັກຕັດຫຍ້າພຸ້ນ ມີໄດ້ຫາມາອີກຈັກສອງສາມອັນນີ້ເນາະ ຈັກຫັ້ນເນາະ ເອົາມາປະໄວ້ ມື້ອື່ນມື້ຮືນີ້ກໍແລ້ວເດ້ ໂຍະນາຍ ໂຍະນາຍເອົາມາອັນໜຶ່ງມື້ອື່ນ. ຊິໄດ້ບໍ່ຈັກຕັດຫຍ້າຢູ່ເຮືອນ ເຮືອນເຈົ້າ? ເອີ ກະຢ່ານະ ເອົາມາປະເວງເຂົາມາຈົດ. ຢ່າໄດ້ຈັກສາມອັນລະມາປະເວລາເຮີເດັກນ້ອຍຕັດມື້ອື່ນ. ມື້ອື່ນ. ໂອ້ຍ ມັນກໍບໍ່ໄດ້ກິນທີດຽວໄດ໋ ມັນກິນທີ ກິນຊື່ມັນຊ່າງໃຫ້ລະແລ້ວ. ເຂົ້າໃຈ ເຮົາບໍ່ຢາກໃຫ້ແລ້ວ ເຮົາວຽກນີ້ ພວກເດັກນ້ອຍມັນມາຢື້ໆໆນະ. ເວົ້າວ່າມື້ອື່ນ ຄັນເຂົາມາຈົດລະ ເຮີເຂົາໄປຕັດກ່ອນ ແລ້ວຈັ່ງມາຈົດຊື່ເຂົາ ຈະໄດ້ຈັກສອງອັນ ຫຼື ສາມອັນມາປະເວັ້ນຫັ້ນນະ. ນາເຫັນເຂົາມາຈົດແລ້ວແຫຼະ ໄປຕັດຫຍ້າກ່ອນ ແລ້ວຈັ່ງມາຈົດ. ໄດ້ໜ້ອຍກະ ຜູ້ລະໜ້ອຍກະເອົາ ຕູດໆໄປ ຄິດນະ. ຊິໄດ້ກຽມມີໃບ 2000 ໃບໃໝ່ແມ່ນບໍ່? ເອີ ທາງເລີກກະເອັດໄປມື້ເລັກມື້ນ້ອຍໃນຄູເຮົາໄປ. ເຂົາບໍ່ໄດ້ຂາຍໄດ້ ເຂົາຈັບໆເນາະ ເອົາເງິນມາຂາຍເອົາກຳໄລ ເຂົາຈັບ. ໂອ້ຍ ຈັບກະຈັບ ກະຈັບໄດ້ແຕ່ຜູ້ໂພສຫັ້ນລະ ຜູ້ບໍ່ໂພສ. ຂາຍອອນລາຍ.